ສຳບາຍດີທ່ານຜູ້ຊົມ, ມື້ນີ້ຢູ່ກັບລາຍການ Funny Delivery. ມື້ນີ້ເຮົາຊິມາປັ່ນຄົນໃນສວນເຈົ້າວ່າ ແບບວ່າເຮົາຊິແບບໄປດັງຫົວຊີ້ນະ ແລ້ວເບິ່ງວ່າແບບຄົນໃນສວນເຈົ້າເຂົາຊິເປັນຈັ່ງໃດ ປະຕິກິລິຍາແບບເຂົາຊິວ່າເຮົາບ້າບໍ່ຊີ້ນະ. ແຕ່ວ່າເປີດຄລິບນີ້ກູກໍຢ້ານເຂົາວ່າກູບ້າຄືກັນແຫຼະ. ຊິເປັນຈັ່ງໃດນັ້ນກະໄປເລີຍ. ໂອ້ ຕາຍ. ໂອເຄ ກໍຈົບແລ້ວເນາະ ກັບຄລິບແລກຂອງ Funny Delivery. ຖາມວ່າເປັນຫຍັງຄືບໍ່ເຮັດຄລິບເປັນຄລິບ ກໍເພາະວ່າ ຈັກກໍບໍ່ຮູ້ວ່າເປັນຫຍັງເນາະ ກໍເລີຍໄດ້ມາອັດສຽງແບບນີ້ແຫຼະໃສ່ເອົາ. ກໍຄລິບນີ້ກໍຮູ້ສຶກວ່າແບບວ່າຖ່າຍໄວ້ແຕ່ດົນແລ້ວ ປະມານຈົນຊິ 2 ອາທິດແລ້ວ ຫາກໍຊິໄດ້ມາຕັດຕໍ່. ກໍເນື່ອງໃນເຫດຜົນຫຼາຍໆຢ່າງເນາະ ເຫດຜົນຫຼັກໆກໍຄືຂີ້ຄ້ານຫັ້ນແຫຼະ ນັ້ນແຫຼະ. ຈັ່ງໃດກໍຝາກກົດໄລກົດແຊໃຫ້ແດ່ເນາະ ແລ້ວກໍເລື່ອງຂອງຄຸນນະພາບຂອງຄລິບເນາະ ອາດຈະບໍ່ດີປານໃດ ເພາະວ່າເນື່ອງວ່າເຮົາແບບບໍ່ມີໄມອີ່ຫຍັງຊີ້ນະ ບໍ່ມີກ້ອງ ບໍ່ມີໄມ ຄັນມີສະປອນເຊີຄືຊິດີຫັ້ນນະ ອັນທີ່ຈິງເນາະ ຫັ້ນແຫຼະເນາະ ກະຄັນມີງົບກະຊິຊື້ຢູ່ດອກເນາະ ໄມອີ່ຫຍັງຫັ້ນກະໄດ້ເນາະ. ຈັ່ງໃດກະທົນໆເບິ່ງກັນໄປກ່ອນເນາະ. ໂອເຄ ເທົ່ານີ້ແຫຼະ ຂີ້ຄ້ານລະ.